ສະບາຍດີທຸກຄົນ. ດຽວມື້ນີ້ພາມາເບິ່ງຟອງໄຂ່ໄກ່ຕົວຈິງໃນຊ່ວງຍາມຝົນທີ່ເຮົາຂຸດໄວ້ໄດ້ປີໜຶ່ງແລ້ວເນາະ. ດຽວເຮົາຈະມາເບິ່ງກັນວ່າ ການຂຸດຄອງໄຂ່ໄກ່ຢູ່ບ່ອນຕ່ຳກັບຢູ່ບ່ອນສູງ ມັນມີຄວາມແຕກຕ່າງກັນແນວໃດ ແລະ ພື້ນທີ່ດິນຢູ່ບ່ອນນີ້ນະ ມັນເປັນດິນລັກສະນະໃດເນາະ. ດຽວເຮົາໄປເບິ່ງກັນເລີຍເນາະ. ຄອງໄຂ່ໄກ່ຢູ່ສວນເຮົາ ເຮົາຂຸດຄອງນ້ອຍໆ ບໍ່ຍາວປານໃດ ຄືເຮົາຂຸດໄດ້ໜ້າຈະເຂົ້າປີໜຶ່ງລະ. ຕົວນີ້ເປັນຄອງເກົ່າເນາະ. ອັນນີ້ປ່ອຍປາ ປ່ອຍປາດຸກ ປ່ອຍກໍເອົາອອກໄປໝົດແລ້ວ ກໍຍັງເຫຼືອໜ້ອຍໜຶ່ງ ພໍໄວ້ເບິ່ງ. ຕົວນີ້ມັນງົວເຂົ້າມາແລ້ວມັນຂາດຢູ່ບ່ອນຕົວນີ້ ແຕ່ເນື່ອງຈາກວ່າຝົນມັນຕົກໄປເລື້ອຍໆ ຕົກມາເລື້ອຍໆ ເຮັດໃຫ້ອັນນະ ເຮັດໃຫ້ຄອງ ເຮັດງົວເຂົ້າມາ ກໍເລີຍເຮັດໃຫ້ຜ້າຢາງຂາດ. ດຽວເຮົາຍັງບໍ່ໄດ້ຕາກເທື່ອ ແຕ່ຝົນຕົກມາເລື້ອຍໆ ມັນກະນ້ຳຊຸ່ມ ມັນກະຍັງ ນ້ຳມັນຍັງມີຢູ່ເດ້ ຂາດຕົວນີ້ເດ້ເນາະ. ຕົວນີ້ນ້ຳຈະຢູ່ ເພາະວ່າມັນມີສອງຄອງ ຄອງຕົວນີ້ເນາະ ຄອງຕົວນີ້ ກັບອີກໜຶ່ງຄອງຂອງຕົວນີ້ເນາະ ມັນມີຄວາມແຕກຕ່າງກັນ. ຕົວນີ້ຢູ່ຈຸດສູງ ລະດັບຈະສູງກວ່າເນາະ ເພາະວ່າເຮົາເວລາຂຸດນີ້ ເຮົາຂຸດໃສ່ພື້ນເລີຍ ເຮົາຖົມດິນທັງສອງຂ້າງຂຶ້ນມາ ເພາະວ່າດິນເຮົາມັນຕ່ຳ ເຮົາກໍເລີຍຖົມດິນທັງສອງຂ້າງຂຶ້ນມາ ແລ້ວກໍບໍ່ຂຸດລົງເລິກປານໃດ. ສ່ວນຕົວນີ້ມັນຢູ່ສູງບໍ່ ຕົວນີ້ຢູ່ສູງ ຖ້າລະດັບກໍຊິສູງຢູ່ປະມານ ຫ່າງກັນປະມານ 30 ເຊັນນີ້ແຫຼະ 30 ເຊັນ 40 ເຊັນເນາະ. ຕົວນີ້ອີກໜຶ່ງຄອງ ຜັກເຕັມໝົດແລ້ວ ບໍ່ໄດ້ເອົາອອກ. ປາບໍ່ມີຫຼາຍປານໃດດອກ ເພາະວ່າເອົາອອກໝົດລະ ຍັງເຫຼືອປາເລັກໆນ້ອຍລະ. ແມ່ນຂຸດໄວ້ໃສ່ເກັບຮັກສານ້ຳ. ສ່ວນຄອງຕົວນີ້ເນາະ ເດ້ ສ່ວນຄອງຕົວນີ້ເປັນຄອງໄຂ່ໄກ່ຄືກັນແຫຼະ. ອັນນ່າ ຕົວນີ້ຈະເປັນຕ່ຳຫຼາຍເນາະ ຂຸດຕ່ຳກວ່າໂຕກີ້ນີ້. ການມັນຕ່ຳຕົວນີ້ເນາະ ຕ່ຳແລ້ວເຮັດໃຫ້ດິນຕົວນີ້ມັນເປັນດິນສູງຢູ່ ດິນໂນນດິນສູງ ແຕ່ເວລາຝົນຕົກມານີ້ ນ້ຳມັນຈະຊຶມໄຫຼຜ່ານດິນເຮົາ ແລ້ວກະລົງໄປສູ່ດ້ານລຸ່ມພຸ້ນ ເຮັດໃຫ້ມັນຊຶມຕະຫຼອດເລີຍໃນຊ່ວງລະດູຝົນ. ຖ້າແມ່ນຊ່ວງລະດູແລ້ງພັດມັນ ອັນນ່າ ຜ້າຢາງມັນກໍຊິບໍ່ ນ້ຳມັນກໍໄດ້ຫຼາຍ ດຽວນີ້ນ້ຳມັນໄດ້ ແຕ່ວ່າຜ້າຢາງມັນຈະຟູຂຶ້ນ. ເພາະວ່າເປັນຫຍັງມັນຈຶ່ງຟູຂຶ້ນເນາະ? ນີ້ເອົາຫອຍມາປ່ອຍໃສ່ ດຽວນີ້ອອກແມ່ແຜ່ລູກກໍຫຼາຍແລ້ວ. ດຽວນ້ຳ ຜ້າຢາງມັນຟູຂຶ້ນເດ້ນີ້ ທາງລຸ່ມມັນມີນ້ຳນີ້ເນາະ. ນີ້ຂໍ້ເສຍຂອງການຂຸດຄອງໄຂ່ໄກ່ທີ່ບ່ອນຕ່ຳໆນະເນາະ ເຫັນບໍ່ ນ້ຳມັນຢູ່ລຸ່ມ. ດຽວເຮົາກໍຊິປັບ ດຽວຊິໄດ້ປາດຜ້າຢາງນີ້ອອກ ແລ້ວກໍໃຫ້ມັນຢູ່ນ້ຳທຳມະດາ. ມັນມີນ້ຳຫຼາຍ ມັນຊຶມ ຊ່ວງລະດູຝົນນີ້ນ້ຳມັນຈະຫຼາຍ ໃຫ້ມັນດັນຜ້າຢາງ ມັນຢູ່ຍ້ອນເຮົາເອົາອັນນັ້ນໄດ໋ນີ້ ຍ້ອນເຮົາເອົາກະເປົາໝາກຂີ້ຫີນຖ່ວງລົງ ມັນກໍເລີຍຢູ່ໄດ້ເນາະ. ບໍ່ ຜ້າຢາງມັນຈະຟູຂຶ້ນ. ດຽວຖອດເກີບກ່ອນ ຖອດເກີບອອກກ່ອນ ດຽວຊິພາລົງໄປເບິ່ງ. ສູງກໍປະມານຫົວເຂົ່າແຫຼະເນາະ. ເດ້ ຜ້າຢາງມັນຈະຟູຂຶ້ນເດີ. ຜູ້ໃດຂຸດຄອງໄຂ່ໄກ່ໃນບ່ອນຕ່ຳໆນີ້ ນີ້ ດຽວຈະເບິ່ງເນາະ. ນີ້ ເອົາກະເປົາຂີ້ດິນຖ່ວງລົງນີ້ ກະເປົາຂີ້ດິນຖ່ວງລົງເນາະ. ອັນນີ້ຄືກັນເດ້ ໝາກຂີ້ຫີນນີ້ ເອົາມາຈັ່ງຢູ່ ບໍ່ຊັ້ນມັນບໍ່ຢູ່. ດຽວຊິປັບໃໝ່ເນາະ. ເດີ ເຫັນບໍ່ ກະເປົາໝາກຂີ້ຫີນນີ້ ຂຸດບ່ອນຕ່ຳ ຄອງໄຂ່ໄກ່ ຜ້າຢາງມັນຈະຟູຂຶ້ນນີ້. ພາມາເບິ່ງ ຜູ້ໃດທີ່ກຳລັງຄິດຢາກຂຸດຄອງໄຂ່ໄກ່ ຕ້ອງຂຸດຢູ່ບ່ອນສູງເນາະ ຫຼືບ່ອນນ້ຳບໍ່ຂັງຈັ່ງຊີ້ນະ ນ້ຳບໍ່ໄຫຼຜ່ານຕະຫຼອດນີ້ ນ້ຳໄຫຼຜ່ານນີ້ບໍ່ເນາະ. ກໍຊິ ອັນນີ້ເປັນລົມແມ່ນນີ້ນະ ນ້ຳດັນຂຶ້ນມາ ລົມມັນອອກບໍ່ໄດ້ເນາະ. ມັນດັນຂຶ້ນ ແລະ ເຮັດໃຫ້ຜ້າຢາງຟູຂຶ້ນ. ຖ້າເຮົາບໍ່ເອົາອີ່ຫຍັງຖ່ວງໄວ້ ໝາກຂີ້ຫີນຖ່ວງໄວ້ນີ້ ມັນກໍຈະຟູຂຶ້ນຈັ່ງຊີ້ແຫຼະ. ນີ້ກໍໝາກຂີ້ຫີນຖ່ວງຫຼາຍສິບຖົງຢູ່ ນີ້ຟູຂຶ້ນໝົດນີ້ເນາະ. ຈະປັບໃໝ່ ແຕ່ໃຫ້ມັນ ດຽວຊິບໍ່ໃສ່ຜ້າຢາງເລີຍ ເອົາຜ້າຢາງເລາະເບິ່ງ. ໂຕນັ້ນບໍ່ເປັນຫຍັງ ໂຕນັ້ນມັນຈະສູງກວ່າ ເຫັນບໍ່? ລະດັບ ເຫັນຜ້າສີຂຽວສີຟ້າບໍ່? ນີ້ເນາະ ເອົາຈຸດດີ ຜັກຫຍັງ ຜັກກ້ານຈອງໄປຊິດເບັດແລະ ເອົາມາປະໄວ້ຢູ່ສວນ ເລີ່ມເດ້ ງາມໄປໄດ໋. ໝາກກ້ວຍກໍເລີ່ມອອກແລ້ວເນາະ. ປີກາຍນີ້ບໍ່ ຕົ້ນນ້ອຍໆ ປີນີ້ມາຕົ້ນໃຫຍ່ລະເນາະ. ເຮັດ ລົງມືເຮັດຈັ່ງຊີ້ແຫຼະ ກິນແລ້ວລົງມືເຮັດເລີຍ. ບັກຫອຍເຫັນບໍ່ ເອົາໄປຕົ້ມກໍໄດ້ແຊບ ອອກລູກຫຼາຍຢູ່ນີ້. ເອົາຂຶ້ນມາພີ້ ຝົນຕົກຫຼາຍ ນ້ຳຖ້ວມ ນ້ຳຖ້ວມຈັ່ງຊີ້. ມີຫອຍ ມີຫອຍເຊີຣີນຳພ້ອມ ຫອຍເຊີຣີສີທອງພ້ອມ. ນີ້ເນາະ ໃຫ້ເບິ່ງ ນີ້ໝາກກ້ວຍ ນີ້ໝາກກ້ວຍ ໝາກກ້ວຍເລີ່ມເປັນລະ ຢ້ານປີງ ມີປີງ ນີ້ເນາະ. ດຽວຊິປັບປຸງ ປັບປຸງແກ້ໄຂເອົາຜ້າຢາງອອກ. ເຮົາວ່າຊິເຮັດຄອງສີໄກໄວ້ໃຊ້ນ້ຳສຳລັບການກໍ່ສ້າງ. ຕອນນັ້ນກໍມີແລ້ວຕົວໜຶ່ງ ບໍ່ເປັນຫຍັງຕົວນັ້ນ ຕົວນັ້ນບໍ່ ຝາຢາງມັນບໍ່ຟູຂຶ້ນ. ຕົ້ນໝາກລິນໄມ້ກໍເລີ່ມງາມແລ້ວເນາະ ງາມເດ້. ນີ້ຕົ້ນຫຍ້າ ວ່າຊິປູກໃຫ້ງົວ ບໍ່ທັນມີງົວເທື່ອ. ຕົວນີ້ກໍມີນີ້ ຄັນເຮົາບໍ່ຖ່ວງໄວ້ຈັ່ງຊີ້ນີ້ ໂອ້ ທາງລຸ່ມມີປາຢູ່ ປາຄໍ່ ເອົາປາຄໍ່ທຳມະຊາດມາໃສ່ ຄືຊິບໍ່ຢູ່ດອກ ຄືຊິອອກໝົດຫຼາຍເຕີບລະເນາະ. ຟູຂຶ້ນໝົດນີ້ ຝາຢາງ ນີ້ມາຖ່າຍໃຫ້ເບິ່ງ ຈຸດເສຍ ຈຸດຂໍ້ເສຍໃນການເຮັດຄອງໃສ່ໄກ່ເນາະ ມັນຈະເປັນຮ່ອມນ້ອຍໆ ປາຢູ່ບໍ່ໄດ້ແລ້ວນີ້. ມັນຟູຂຶ້ນໝົດເລີຍນີ້ ຜ້າຢາງມັນຈະຟູຂຶ້ນເນາະ. ນ້ຳ ເພາະວ່ານ້ຳມັນໄຫຼຊຶມຕະຫຼອດ. ໂອ້ ປາຕຳຕີນຕຶກໆໆຢູ່ ເຮັດໃຫ້ຜ້າຢາງມັນຟູຂຶ້ນແບບນີ້ແຫຼະເນາະ. ເລີຍຢາກມາຖ່າຍໃຫ້ເບິ່ງ ໃຫ້ທຸກຄົນໄດ້ເບິ່ງວ່າມັນເປັນຈັ່ງຊີ້ ມັນຟູຂຶ້ນ ແລ້ວປາມັນກໍບໍ່ມີບ່ອນຢູ່. ມັນຢູ່ໄດ້ຕອນນີ້ຍ້ອນວ່າເອົາໃສ່ກະເປົາໝາກຂີ້ຫີນ ເອົາໝາກຂີ້ຫີນເຮົານີ້ແຫຼະ ຫີນກໍ່ສ້າງເຮົານີ້ແຫຼະ ຫີນກໍ່ສ້າງ ແລ້ວຮ່າຍໃສ່ເປົາ ແລ້ວກໍມັດ ແລ້ວກໍຖິ້ມລົງມານີ້ ປະລົງມານີ້ເນາະ. ມີປາບໍ່ລະ? ປາບໍ່ມີ. ນີ້ ນີ້. ຖ່ວງລົງນີ້ ຖ່ວງລົງນີ້ເດ້ ກະເປົານີ້ເດ້ ຖ່ວງລົງນະ ຖ່ວງກະເປົາໝາກຫີນເດ້ ໝາກຫີນເປົາບັກໃຫຍ່. ພາມາເລາະເບິ່ງຊື່ໆ. ຜູ້ໃດຄິດຈະຂຸດຄອງໃສ່ໄກ່ກະເບິ່ງໄວ້ເປັນຕົວຢ່າງ. ຖ້າແມ່ນເຮົາຂຸດກໍຕ້ອງຂຸດບ່ອນສູງ ເພື່ອເວລາຊ່ວງລະດູຝົນຈັ່ງຊີ້ແຫຼະ ຝາຢາງຈຶ່ງບໍ່ຟູຂຶ້ນ ໃຫ້ນ້ຳມັນລະບາຍອອກດ້ານຂ້າງ ຊຶມອອກດ້ານຂ້າງ. ອັນນີ້ ຈຸດນີ້ມັນເປັນຈຸດຕ່ຳແດ່ ທາງເທິງຂ້າງນັ້ນມັນກໍສູງເນາະ ຂ້າງນັ້ນມັນກໍສູງ. ແຕ່ຕົວນີ້ມັນເປັນ ຂຸດທີແລກກະຖືວ່າມັນສູງແລ້ວ ພໍຈັບລະດັບເບິ່ງແລ້ວມັນຈະຕ່ຳກວ່າໝູ່ຫຼາຍ. ຂ້າງນັ້ນ ຂ້າງເບື້ອງນັ້ນກໍມີຄອງຢູ່ ພໍດີຕົວນີ້ມັນເປັນອ່າງຢູ່ນະ ຄັນມັນເປັນໜອງເປັນຫຍັງພຸ້ນ ຄອງໃສ່ໄກ່ມັນບໍ່ຄ່ອຍເໝາະສົມປານໃດ. ມັນຈະໄດ້ຢູ່ເນາະ ຊ່ວງລະດູແລ້ງນະ ເພາະວ່າບໍ່ມີຝົນຕົກ ນ້ຳກໍບໍ່ຊຶມເຂົ້າມາຫາຄອງໃສ່ໄກ່ເຮົາດ້ານນອກ. ອັນນີ້ນ້ຳມັນຊຶມເຂົ້າມາດ້ານນອກເນາະ ເຮັດໃຫ້ຜ້າຢາງເຮົານີ້ຟູຂຶ້ນ. ເອົາ ເປັນເກັດຄວາມຮູ້ ຄວາມຮູ້ເລັກນ້ອຍທີ່ໃນການຂຸດຄອງໃສ່ໄກ່ເນາະ ແບບນີ້ເອົາມາຝາກ. ຊ່ວງລະດູຝົນມັນກໍຈະເປັນຈັ່ງຊີ້ແຫຼະ ຜ້າຢາງມັນກໍຈະຟູຂຶ້ນ ເພາະວ່ານ້ຳມັນຈະດັນຜ້າຢາງຂຶ້ນມາເນາະ. ຜູ້ໃດທີ່ຈະຂຸດ ຫຼືວ່າເບິ່ງເປັນໄອເດຍ ແມ່ນເປັນປະສົບການຈິງໆ ທີ່ເອົາມາບອກໃຫ້ຟັງເນາະ. ຂອບໃຈຫຼາຍໆທີ່ຕິດຕາມ ຜູ້ໃດຕິດຕາມກະເບິ່ງໃຫ້ເປັນປະໂຫຍດເນາະ. ຕົວໃດມັນດີກໍເອົາ ຕົວໃດ ບໍ່ດີກໍບໍ່ຕ້ອງເອົາ ໄປພັດທະນາເອົາ ຂອງໃສ່ໄກ່. ດຽວເຮົາຊິເຮັດລາຍລະອຽດເກັບເບິ່ງເນາະ ເອົາຝາຢາງຂຶ້ນໃໝ່ ແລ້ວກໍໃຫ້ມັນຢູ່ແບບທຳມະຊາດ. ລອງຄິດເບິ່ງຄລິບຕໍ່ໄປ. ຂໍຂອບໃຈຫຼາຍໆທີ່ຕິດຕາມ.